ມາຮອດແລ້ວ ໄຮ່ເຂົ້າ ຜືນເຂົ້າ. ນີ້ກໍຊິໄດ້ລອງກິນນ້ຳປ່າຕົ້ນ ນ້ຳປ່ານຳໃສ່ເຈົ້າແລ້ວມື້ນີ້. ນີ້ລະຄືສິ່ງບ່າວຕຸກດັນດົນມາ ມັນມີຄວາມສຸກຢ່າງບອກບໍ່ຖືກ. ມີອາຫານກິນໝົດ ເຊົ້າມາແລງເລີຍ. ຕົວແມ່ສຸລິນໄປຫາບ້ານນີ້. ໂອ້ໂຫ ງູຂຽວ ອັນຕະລາຍ ອັນຕະລາຍ. ບັດສຸດທ້າຍພຸ້ນເນາະ ຍັງເຫຼືອກົກສອງກົກ ແຕ່ກຸກ ເອີ ແຫຼະເນາະ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍ ນ້ອງ ມາຮອດແລ້ວ ໄຮ່ເຂົ້າ ຜືນເຂົ້າຂອງນ້ອງໆເພິ່ນເນາະ. ນີ້ ສຸດຍອດ ໄຮ່ເຂົ້າຂອງນ້ອງທິດາ ເຊລະນອງ. ມາຮອດແລ້ວເດີ ໄຮ່ເຂົ້າເດີ. ວ້າ ສຸດຍອດເລີຍ ບັນຍາກາດ. ໂອ້ ແທ້ກຳລັງລ້າງຖ້ວຍ. ໂອ້ ພີ່ນ້ອງ ມາກໍເອົາແຖວນີ້ແຫຼະເນາະ ລ້າງຖ້ວຍແລ້ວພີ່ນ້ອງ. ໂອ້ ຖຽງໄດ້ນີ້ໄດ໋ ຖຽງນ້ອຍໆ ໂຢ້ຍ. ຄັກເນາະ ບັນຍາກາດໝອກຍາມເຊົ້າເນາະ. ໂອ້ ແມ່ນໝົດເລີຍບໍ່ນີ້? ແຕ່ນີ້ຮອດເທິງໝົດເລີຍບໍ່? ແມ່ນເລີຍ ເພິ່ນນີ້ເລີຍ. ໂອ້ ກວ້າງເດີນີ້ເດີ ພີ່ນ້ອງ ກວ້າງຫຼາຍ ກວ້າງຫຼາຍ. ພຸ້ນ ທາງນີ້ກໍໄຮ່ເຂົ້າ ພຸ້ນ ບ່ອນທີ່ນ້ອງທິດາມາພຸ້ນ. ຄັກເນາະ. ມາຮອດແລ້ວກໍຫາຍເມື່ອຍພີ່ນ້ອງ. ເຮົາເຫັນໄຮ່ເຂົ້າຂອງສາວໆງາມໆເລີຍ. ໂອ້ ເປັນມາແກ້ວຕາ ປູກຫົວໄຊເພິ່ນ ປູກຢູ່ພີ້ເລີຍເດ້ ເຕັມເລີຍ ໄປ. ມາຮອດແລ້ວພີ່ນ້ອງ ຮອດໄຮ່ຮອດສວນແລ້ວບາດນີ້. ອໍ ເບິ່ງໝອກມັນລົງຄັກເນາະ. ໂອ້ ປົກຄຸມເຕັມເລີຍ. ຕອນນີ້ຍັງລ້າງຖ້ວຍລ້າງບ່ວງຢູ່ພີ່ນ້ອງ. ເອົາກ້ານຫົວສີຄອກຫົວສີໄຄແຖວນີ້ແຫຼະລ້າງເນາະ. ແບບບ້ານໆເຮົາສະໄໝແຕ່ກ່ອນ ຖ້າບໍ່ມີກໍໂຕນີ້ແຫຼະ ມັນຄັກ. ມື້ນີ້ກໍຊິໄດ້ລອງກິນນ້ຳປ່າຕົ້ນ ນ້ຳປ່ານຳໃສ່ເຈົ້າແລ້ວມື້ນີ້ ເພາະວ່າເອົານ້ຳມາແລ້ວພັດລືມເນາະ ລືມຢູ່ໃນກະເບາະລົດແລ້ວວັບບັດນີ້ເນາະ. ຊິໃຫ້ອ້າຍຕົ້ມມື້ນີ້. ຊິໄດ້ກິນນ້ຳຢູ່ປ່າແຫຼະພີ່ນ້ອງເນາະ. ດັງໄຟຕົ້ມນ້ຳບໍ່? ກິນນ້ຳດິບຍັງເຈັບທ້ອງພີ່ນ້ອງ ແຕ່ກໍຕ້ອງໄດ້ລອງແຫຼະ. ໂອ້ ເຄືອໝາກບວບນີ້ຫຼາຍເນາະ ຜູ້ ພີ່ນ້ອງ ເຄືອໝາກບວບເຕັມເລີຍ ຢູ່ທາງດ້ານລຸ່ມ ກຳລັງເປັນດອກ ຈໍດອກ ແຕ່ວ່າໝາກເປັນແລ້ວບໍ່ ຍັງບໍ່ເຫັນເປັນເນາະ. ຄັນມີໝາກ ໂອ້ ໝາກເປັນແລ້ວຜູ້ ສູງອີ່ຫຼີ. ເຮັດໄດ້ເອົາໄດ້ນີ້ເນາະ ສູງອີ່ຫຼີເນາະ. ມີແຕ່ເບິ່ງຊື່ ໆ ເບິ່ງຊື່ໆບໍ່? ເອົາບໍ່ໄດ້ເນາະ. ແຕ່ລະເທື່ອນີ້ມາໄຮ່ຕ້ອງມາແຕ່ເຊົ້າແມ່ນບໍ່? ແມ່ນ. ມາແຕ່ເຊົ້າແລ້ວກໍມາກິນເຂົ້າຢູ່ພີ້. ໂດຍ. ໂອ້ ກິນເຂົ້າແລ້ວກໍຄາບໜຶ່ງ ແລ້ວກໍຮູດເຂົ້າໝົດມື້ເລີຍ. ເຕັມແລ້ວກໍເມືອ ອອກເມືອເຮືອນບໍ່? ໂດຍ. ບໍ່ໄດ້ກິນເຂົ້າທ່ຽງອີກ? ກິນບໍ່? ຄັນຫິວແລ້ວກິນ. ໂອ້ ຢ້ານວ່າເມືອກິນ ເມືອບໍ່ໄຫວເນາະ ກິນກ່ອນເນາະ ປັ່ນເຂົ້າຮອງທ້ອງກ່ອນເນາະ. ໂດຍ. ກິນເຂົ້າກ່ອນພີ່ນ້ອງເອີຍ. ອ້າວ ແກ້ວຕາ ເພາະວ່າບໍ່ເຄີຍມາແບກເຂົ້າໄກພີ້ ເພິ່ນຊິເຈີແລ້ວມື້ນີ້ເນາະ. ເຈີຂອງແທ້. ອັນນີ້ບໍ່ອາຫານນະ? ໂດຍ. ໄດ້ພີ່ນ້ອງເອີຍ ອາຫານທີ່ເພິ່ນໄປຫາວານນີ້ແຫຼະ ນີ້ນະ. ນີ້ ແລ້ວເຮົາກໍຟ້າວ ຢ້ານບໍ່ທັນ ເຈົ້າກໍບໍ່ໄດ້ຊື້ຮອດປາກະປ໋ອງ ປ໋ອງກະປາມາເລີຍ. ເຮົາຍັງ ເຮົາຍັງຢູ່ເດີ. ດຽວນີ້ແຫຼະຄັກລະ. ໄປໃສ? ໄປປອກກ່ອນບໍ່? ຕ້ອງໄດ້ປອກກ່ອນບໍ່? ຫາປອກກໍປອກ ໄປ ໄປປອກໜໍ່ໄມ້ກ່ອນຊະ. ຄັກບໍ່ມີທີ່ຕິ ບັນຍາກາດແບບນີ້ສຸດຍອດພີ່ນ້ອງເອີຍ. ນີ້ລະຄືສິ່ງບ່າວຕຸກດັນດົນມາ ມັນມີຄວາມສຸກຢ່າງບອກບໍ່ຖືກ. ເຮົາໄດ້ມາເຫັນວິຖີຊີວິດຂອງຊາວບ້ານໃນຊົນນະບົດເນາະ ໄດ້ຕາມຕິດວິຖີຊີວິດຂອງເຂົາເຈົ້າ ວ່າໃນຍາມລະດູການນີ້ເຂົາເຈົ້າເຮັດຫຍັງແດ່ເນາະ. ບາງຄົນມີໄຮ່ມີນາ ມີນາກໍດີໄປ, ບາງຄົນມີໄຮ່ກໍຕ້ອງອົດທົນ ເພາະວ່າໄຮ່ນີ້ມັນບໍ່ໄດ້ໃກ້ເດ້ ມັນໄກເດ້ພີ່ນ້ອງເອີຍເນາະ ໄກຫຼາຍພໍສົມຄວນພຸ້ນລະ. ນີ້ ຢ່າງທິດາມານີ້ກໍຕ້ອງໄດ້ປອກໜໍ່ໄມ້ພີ່ນ້ອງນີ້. ປອກກ່ອນມັນ ຢູ່ນີ້ແຫຼະ. ນີ້ຄືອາຫານທີ່ເຈົ້າກິນນີ້ໝົດມື້ເລີຍ. ນີ້ຄືອາຫານເຈົ້າເລີຍ. ຈຳປີເລີຍ. ໄດ້ກິນນຳໄດ້ຢູ່ບໍ່ນັ້ນ? ມື້ໜຶ່ງຄາບໜຶ່ງ ສອງຄາບ ສາມຄາບ. ອັນນີ້ຢູ່ເມືອງເຂົາເຈົ້າຕົ້ມມາໃຫ້ຮຽບຮ້ອຍແລ້ວ ຕົ້ມມາຂາຍເນາະ ໝູ 10 ພັນ 10 ພັນ ກໍຍັງຍາກໃຈຄືບໍ່ຊື້. ໂອ້ ຮ້ານກິນນີ້ໄດ້ບໍ່? ແຊບ ກິນແລ້ວຂາວແລ້ວ. ເທວະດາໃຫ້ກິນ. ເທວະດາໃຫ້ກິນ ເຮົານີ້ແຫຼະໃຫ້ກິນ. ຂໍເທວະດາໃຫ້ອ້າຍໜຶ່ງ. ອາຫານຂອງທິດາພີ່ນ້ອງ ກັບຄອບຄົວທຸກຄົນ ກໍຄືໜໍ່ໄມ້. ໜໍ່ໄມ້ນີ້ຊິເປັນອາຫານຫຼັກຂອງສາວໆ ແລະກໍຄອບຄົວເວລາມາໄຮ່ມາສວນ ແລະຕອນທ່ຽງກໍຫາຈົກກະປູ ຈັບກະປູແຖວນີ້ຈີ່ກິນ ຜູ້ລະຂາຜູ້ລະໃດເນາະ ບໍ່ແມ່ນໄດ້ຜູ້ລະໂຕ ຜູ້ລະຂາ. ຜູ້ລະຂາ. ເອີ ເທົ່ານັ້ນ ລອງເສຍຍາກນຳກັນ. ກິນໄປ ກິນໄປແລ້ວກໍແລ້ວເນາະ. ໂດຍ ໄດ້ພີ່ນ້ອງເອີຍ ຖ້າໃຜຄິດຊິເປັນເຂີຍເຜົ່າຕາໂອ້ຍນີ້ ຕ້ອງທຳໃຈ ແລະອົດທົນເນາະ. ຕ້ອງສູ້ ຕ້ອງສູ້ເນາະ ບໍ່ຊັ້ນເປັນເຂີຍເຜົ່າຕາໂອ້ຍບໍ່ໄດ້. ເຂີຍເຜົ່າຕາໂອ້ຍນີ້ຕ້ອງດຸຕ້ອງໝັ່ນເນາະ ເອົາສາວໆເປັນແບບຢ່າງເດ້. ອາຫານຫຼັກຂອງສາວໆມື້ນີ້ກໍຄືໜໍ່ໄມ້. ຖົງຢາງບໍ່ໄດ້ຖິ້ມເດ້ ຕ້ອງໄດ້ລ້າງເອົາໄວ້ອີກ. ນ້ຳກໍກິນຕາມຫ້ວຍນີ້ເລີຍ ຈັກມັນໄຫຼມາແຕ່ໃສແດ່ບໍ່ຈັກເລີຍ. ແຕ່ຮາກໄມ້. ຮະ? ມາແຕ່ຮາກໄມ້. ເອີ ໄປ ຍັງບໍ່? ມາ ໃຫ້ຈັບມາ. ເປັນຈັ່ງໃດຫ້ອງນັ້ນ? ເພື່ອຈະໄດ້ກິນແຕ່ລະໜໍ່. ຄັນເຮົາກິນມາແຕ່ເຮືອນແລ້ວມັນສວຍເນາະ. ຢ້ານບໍ່ທັນເຮືອນ ຢ້ານບໍ່ທັນກິນ. ຢ່າມັນທິດາເອີຍ ບໍ່ຕ້ອງປອກຄັກ ອ້າຍປອກສ່ຳນັ້ນແຫຼະ ໃຫ້ເຂົາໄປແກະເອງ. ສະບາຍ ສະບາຍ. ເອີ ລ້າງ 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 ພໍເລີຍ. ເອີ ສ່ຳນັ້ນລະ. ແຕ່ເຮົາລ້າງສະອາດພໍ. ອາຫານທ່ຽງຂອງເພິ່ນນີ້. ສຸດຍອດ. ມາ ໂອ້ ເຕັມຖຽງແລ້ວມື້ນີ້. ເອົາ ຂຶ້ນໄປພຸ້ນ. ລູກສາວຈະອາຍຂ້ອຍແລ້ວເນາະມື້ນີ້ເນາະ ອາຍກ້ອງແລ້ວເນາະ. ຢ່າອາຍນະ. ເອີ ຊື່ຫຍັງອັນນີ້ຮະ? ເລັງ. ເອີ ນີ້ມານຳພໍ່ເນາະ. ຄັນຮູ້ວ່າອ້າຍມານີ້ຊິມາຢູ່ບໍ່? ບໍ່ມາເລີຍເນາະ. ດີແລ້ວເຂົາບອກ. ເອີ ເຈົ້າບໍ່ບອກລະດີແລ້ວເນາະ. ຮຽນເຂົ້າກ້ອງນຳເດ້. ສະບາຍເນາະ. ອັນນີ້ກໍເປັນລູກສາວຂອງພໍ່ເລັງເພິ່ນເນາະ. ກໍຊື່ເລັງຄືກັນນີ້ເນາະ. ຮ້ອງຊື່ພໍ່ຕາມຊື່ລູກເດ້ເນາະ. ຊື່ພໍ່ຊື່ແມ່ຕາມຊື່ລູກເນາະ. ກໍໄດ້ມີໝູ່ແລ້ວເດ້ເນາະ. ສອງສາມສາວກໍມີໝູ່ແລ້ວບັດນີ້. ໃຊ່ ເຫັນຂວາຍສັງປະລອກປອກແປກຢູ່ນີ້. ຕະຈ່າຍສັງນີ້. ແຈ່ວ ແຈ່ວບໍ່ນີ້? ແຈ່ວປາ. ແຈ່ວປາ. ປົ່ນປາ. ອາຫານບ້ານເຮົາພີ່ນ້ອງ ເບິ່ງເດີ ເບິ່ງຖຽງສະລຸເດີ ເບິ່ງພໍ່ເຖົ້າເຮັດນີ້ ອາເລັກໂຊຕົວນີ້ ຖຽງພໍ່ເຖົ້າເຮັດໃຫ້ລູກເຂີຍເນາະ ທົດສອບລູກເຂີຍບໍ່ຈັກນີ້ ຫຶມ ຫັ້ນເດ້ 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 ອ້າວ ເອົາ ຈ້າ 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 ບາດນີ້ ອ້າວ ເຮັດບາດນີ້ ເອົາ ເຮັດບາດນີ້ ເອົາ ກິນເລີຍ ກິນ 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 ເອົາ ກິນ ໂອ້ ມີອາຫານຄືກັນເນາະ ເອົາໄປນີ້ ເອົາ ໄປເລີຍ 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 ນີ້ພີ່ນ້ອງ ອັນນີ້ຄືຄອບຄົວສຸກສັນຂອງ ຢ່າມາ ຢ່າມາ ຢ່າມາພີ້ ໂອ້ ບໍ່ໄດ້ດອກ ຂ້ອຍຂຶ້ນບໍ່ໄດ້ ອັນນີ້ ຄັນຂ້ອຍຂຶ້ນຫັກໂລດ ກິນໂລດ ກິນໂລດ ເອົາ ກິນ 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 ບໍ່ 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 ກິນໂລດເຈົ້ານັ້ນ ແລ້ວຄ່ອຍກິນຕາມຫຼັງກໍໄດ້ ແບ່ງກັນ ໂອ້ ມີສັນຍານໄດ້ຢູ່ພີ້ເດ້ ຕິ່ງໆໂລດ ໂອ້ ຄັກເອີຍນີ້ ໄລຟ໌ສົດເລີຍ ມາເດີ ກິນເຂົ້າຢູ່ເຮືອນ ໄລຟ໌ສົດກໍໄດ້ ພຸ້ນ ບັກໂກມັນເຮັດແຕ່ງໃສ່ AI ເດີ ເບິ່ງເດີນີ້ ຕະຫຼົກໜ້ອຍໜຶ່ງ ເບິ່ງຮູບບັກໂກແຕ່ງໃສ່ AI ເດ້ນີ້ ບາດນີ້ມັນເຮັດໃຫ້ພໍ່ເຖົ້າເບິ່ງ ບໍ່ທຳມະດາ ໂອ້ ພີ່ນ້ອງ ອັນນີ້ພໍ່ເຖົ້າບໍ່ຕຸກເດ້ນີ້ ກຳລັງໄປຕີສະນຸກເກີ ແທງສະນຸກເກີ ບັກໂກມັນເຮັດເນາະ ສົ່ງມາໃຫ້ເບິ່ງ ກິນແລ້ວກໍລົງວຽກແລ້ວບັດນີ້ເນາະ ລົງວຽກລົງງານແລ້ວບັດນີ້ ລົງເລີຍ ໄດ້ວຽກໄປໄດ້. ອັນນີ້ເຮົາຮູດແຕ່ໃສຂຶ້ນໄປໃສມື້ນີ້? ແຕ່ເທິງນີ້ບໍ່ຂຶ້ນໄປ? ໂດຍ ໂອ້ ຮູດກວດແຕ່ລຸ່ມຂຶ້ນເທິງເນາະ. ແຕ່ເທິງໄປພຸ້ນໄປ ພຸ້ນເທິງ ອັນນີ້ລຸ່ມ ອັນນີ້ເຂົ້າງາມເນາະ. ໂອ້ ພີ່ນ້ອງເອີຍ ເຂົ້າງາມອີ່ຫຼີ ແຕ່ວ່າບໍ່ຮູ້ຢູ່ເທິງວ່າຊິງາມຄືຊ່ຳນີ້ບໍ່? ບໍ່ ບໍ່ງາມບໍ່ຢູ່ເທິງ? ບໍ່ ມີແຕ່ຢູ່ລຸ່ມພີ້ເນາະ. ໂອ້ ຢູ່ລຸ່ມນີ້ງາມພີ່ນ້ອງ ຢູ່ເທິງນີ້ ບໍ່ ພີ່ນ້ອງ ເຈີແລ້ວພີ່ນ້ອງ ແລະອາຫານບ້ານເຮົາເນາະ ມາກໍຕ້ອງມາແຕ່ເຊົ້າໆ ກິນເຂົ້າແລ້ວຈັ່ງຄ່ອຍອອກໄປເຮັດວຽກ ກິນເຂົ້າໃຫ້ມີແຮງກ່ອນ. ສວຍໃຫ້ມາສວຍຢູ່ພີ້ເນາະ ສວຍຢູ່ເຮືອນບໍ່ໄດ້ເດ້ເນາະ ຮ້ອນເນາະ. ຢ້ານນະ ບໍ່ທັນເຮືອ ບໍ່ທັນເຮືອອີກເນາະ. ໂດຍ ໝູ່ຕື່ນເຊົ້າໝູ່ໄປກ່ອນ ຕື່ນສວຍກະບໍ່ທັນເຮືອພີ່ນ້ອງເອີຍ. ນີ້ແຫຼະ ກິນເຂົ້າກິນນ້ຳແລ້ວຈະໄປເຮັດວຽກ ອາຫານໄດ້ເພິ່ນກະນີ້ ມີຊີ້ນຢູ່ເດ້ມື້ນີ້ເນາະ. ມີແຈ່ວປາບໍ່? ແຈ່ວປາ ແຈ່ວໝາກເຜັດ ມີໜໍ່ໄມ້ເນາະ ອາຫານບ້ານເຮົາແຊບໆເນາະ. ເພາະວ່າຖຽງເພິ່ນນີ້ກະຂຶ້ນຫຼາຍຄົນບໍ່ຢາກໄດ້ຫັ້ນນະ ໃຫ້ມັນຫັກເດ້ເນາະ. ເລິງເປິງປາງ ຫຶ້ມ ນີ້ກໍແຮງເນາະ. ເດີ ຂໍຊິກໆເບິ່ງໜ້ອຍໜຶ່ງ ໜຶ່ງ ສອງ ສາມ ເປັນຕົກໃຈເນາະ. ໂອ້ຍ ໂລດເນາະ. ມາ ກົດເກີບກ່ອນບັດນີ້. ເກີບນີ້ກໍຄັບອີ່ຫຼີ. ມາເດີພີ່ນ້ອງເດີ ຈະໂດຍ ຈະໂດຍງ່ອຍເດີ. ກິນເຂົ້າກິນນ້ຳ. ນຳນ້ອງໆເພິ່ນ. ອັນນີ້ເຂົ້າໃໝ່ບໍ່ນີ້? ບໍ່. ເຂົ້າເກົ່າບໍ່? ເອົາມາ ເຂົ້າໃໝ່. ໂອ້ ຄືຫອມເນາະ. ອໍ ນີ້ກໍໄດ້ ນີ້ກໍໄດ້. ຂອບໃຈ. ນີ້ກໍໄດ້ ນີ້ກໍໄດ້. ອາຫານຫຼັກຄືໜໍ່ໄມ້. ໜໍ່ໄມ້ຄືອາຫານຫຼັກຂອງສາວໆ. ຕົວແມ່ສຸລິນໄປຫາບ້ານເນີ້ຍ. ແຊບບໍ່? ແຊບ. ໄດ້ເລື່ອງນະ. ແມ່ນຫຍັງສັ້ນໆ ແນວນີ້ຍົກກິນເຂົ້າ. ອາຍເນາະ ຕິວ່າ ທຳອິດກໍຕາມໄອ້ນ້ອງກໍແນວນີ້ແຫຼະ ແນວເຈົ້ານັ້ນແຫຼະ ອາຍທຳອິດນະ ອາຍມາຖ່າຍ. ຕ້ອງໂຕໄກ່ອອກ ຈັບອີ່ຫຍັງສັ່ນເບິດ. ສົງໄສຄຶດຕັ້ງແຕ່ຕອນຂີ່ເຮືອຂ້າມເຫັນອ້າຍຍ່າງພຸ້ນແຫຼະເນາະ. ຢາກໂດດ ພໍຢາກໂດດລົງນ້ຳ ມາປ່ຽນໃຫ້ແມ່ມາບໍ່? ເກືອລາ ເລື່ອງລະເປັນ ເລື່ອງຕ້ອງໂງ່ ເກືອລາ ເກືອ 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 ມັນພູດມາໃໝ່ຈ້ະ. ໂອ້ ແຊບ. ໄປນຳເຕີ ແລ້ວກໍຂີ່ໂທມາ ເກືອ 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 ເກືອທາງ. ນີ້ຄືຕົ້ນໝາກເຜັດເພິ່ນພີ່ນ້ອງ ຜູ້ ໂອ້ ໝາກງາມໆເນາະ. ສ່ວນຫຼາຍເຂົາເຈົ້າຈະມັກປູກໝາກເຜັດຢູ່ໄຮ່ຢູ່ສວນພີ່ນ້ອງນີ້. ພິກຂອງເຂົາເຈົ້ານີ້ເນາະ ມີແຕ່ໝາກດົກໆງາມໆນີ້ ສຸກແລ້ວກໍມີເນາະ. ນີ້ໝາກສີແດງກໍມີແລ້ວ ຕຳແຈ່ວແຊບໆເລີຍນີ້. ໝາກເຜັດປູກໃກ້ໆເລີຍ. ອັນນີ້ຄືເຂົ້າໄຮ່ຂອງເພິ່ນພວກພີ່ນ້ອງ ພື້ນແຜ່ນດິນທີ່ມີແຕ່ເຂົ້າໄຮ່ ທີ່ບ່າວຕຸກເຄີຍມາຖາງເນາະ ຫຼືວ່າເຄີຍມາຖ່າຍທອດວິຖີຊີວິດຂອງນ້ອງໆເພິ່ນພຸ້ນ. ເຂົ້ານີ້ໂຄດງາມເລີຍ ໝອກກໍເລີ່ມຈາງແລ້ວພີ່ນ້ອງ. ແຖວນີ້ຄືຄັກສຸດ ໄຮ່ຂອງນ້ອງໆເພິ່ນເນາະ. ປູກແບບນີ້ ເຄືອມັນເພິ່ນປູກນີ້ເຕັມເລີຍ. ອັນນີ້ຄືກະຕ໊ອບຖຽງເພິ່ນ ຖຽງຄືຂອງນ້ອງໆນະ. ງູມາໃສ? ໂອ້ໂຫ ງູຂຽວ ອັນຕະລາຍ ອັນຕະລາຍ. ມັນຄົດຢູ່ ຕະປົດຢູ່ນະ. ເຮັດແນວໃດ ເຮັດແນວໃດ? ອັນນີ້ເອົາມັນໄປ ເອົາມັນໄປ ຜູ້ມັນຈ້ອງຕາຂະເໝັງເລີຍ. ໂອເຄ ອັນຕະລາຍເດີພີ່ນ້ອງເອີຍ. ນ້າສາວວ່າຍັງບໍ່ອີ່ມ ຍັງບໍ່ອີ່ມ ຊະເຈີງູກ່ອນ ພຸ້ນພີ່ນ້ອງ. ໂອ້ ອັນຕະລາຍເດ້ ອັນຕະລາຍເດ້. ຖຽງກໍຊິຫັກເນາະ ມື້ນີ້ເນາະ. ເອົ້າ ພຸ້ນເຫັນບໍ່ ງູ ງູຂຽວ. ໂອ້ຍ ຕອດຕາຍເດ້ງູນີ້ເດ້ ຂຽວຫາງແຫ້ມ ທ່ານຜູ້ຈັກນັ້ນ. ບໍ່ຕາຍ. ໂອ້ຍ ຕອດຕາຍເດ້ງູນີ້ເດ້. ງູຂຽວນີ້ໄປເຮັດນຳມັນໄດ໋ ຂອງແທ້ເດ້ນີ້. ດຶງງູອອກບໍ່? ດຶງງູວັນເສົາ ວັນເສົາ ເສົາ. ໂອ້ຍ ຄິດມັນລົງໄປໄກໆ. ບ່ອນເຮົາພັກເຮົາກິນບໍ່ໄດ້ເດ້ນີ້. ເຮັດແນວໃດບາດນີ້? ໂອ້ຍ ອັນຕະລາຍພີ່ນ້ອງ. ນີ້ຄືຕັກກະແຕນ ນີ້ໄດ້ມາແລ້ວພີ່ນ້ອງ. ນີ້ຕັກກະແຕນ. ໂອ້ ມັນບໍ່ມີຕີນສະເພາະແລ້ວ ມັນຈັ່ງໄປບໍ່ໄດ້. ເຫັນບໍ່ນີ້? ໄປໃຫ້ເຈົ້າ ຕັກກະແຕນ. ການທີ່ເຮົາຮູດເຂົ້າທຳອິດນີ້ ຕ້ອງມີພິທີກ່ອນບໍ່? ຕ້ອງໄດ້ເວົ້ານັ້ນເວົ້ານີ້ບໍ່? ບໍ່ໄດ້ເວົ້າ. ໂດຍ ຮູດໄປເລີຍ ແມ່ນບໍ່ອຳເລັງ? ເຮົາຮູດເຂົ້ານີ້ ເຮົາບໍ່ໄດ້ມີພິທີຫຍັງເລີຍບໍ່? ບໍ່ມີ. ຮູດໄປເລີຍເນາະ. ມີແຕ່ບັ້ນບັດສຸດທ້າຍພຸ້ນເນາະ. ບັດສຸດທ້າຍພຸ້ນເນາະ ຍັງເຫຼືອກົກສອງກົກ ຈະກຸກ ເອີ ເລີຍເນາະ. ແມ່ນບໍ່? ແມ່ນ ແມ່ນແຫຼະເນາະ. ເຄີຍໄດ້ຍິນເຂົາເວົ້າດອກເນາະ ຕ້ອງມີສຽງກຸກເລີຍນະ. ກຸກ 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 ເອີ ເລີຍເນາະ. ເຂົ້ານີ້ຄັກໆ. ອັນນີ້ຖ້າເຈົ້າເອີ້ນເຂົ້າອີ່ສັງອັນນີ້? ເຂົ້າກະດໍ. ໂອ້ ເຂົ້າກະດໍ ນີ້ພີ່ນ້ອງ ເຂົ້າກະດໍ. ເຂົາເຕ້ຍບໍ່? ງາມເນາະ. ພາສາລາວບໍ່ຈັກເນາະ. ໄປ ເລີ່ມຈາກແຈໃດບັດນີ້ ໄປພີ່ນ້ອງ. ພຸ້ນ ສອງ ສີ່ ຫົກ ເຈັດຊີວິດມື້ນີ້. ອ້າຍໄປບໍ່ໄດ້ບໍ່? ເຂົ້າບໍ່ໄດ້ ຢູ່ເດີ ຢູ່ນີ້ເລີຍ ຢູ່ທ່າຢູ່ນີ້. ເອົາແລ້ວເນາະ ຖ່າຍຢູ່ໜ້າ ຖ່າຍຕາມຫຼັງກໍໄດ້. ໄປບໍ່ໄດ້ພີ່ນ້ອງ ໄປຖ່າຍອັນນັ້ນ ຖ່າຍຕາມຫຼັງ. ບຸໄປບໍ່ໄດ້ໄດ໋ ບຸເຂົ້າບໍ່ໄດ້ໄດ໋ ຜິດໄດ໋ພີ່ນ້ອງເອີຍ. ເອົາ ໄດ້ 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 ເອົາ ຈັດການເລີຍ. ອ້າວ ເຮົາເຂົ້າໄປບໍ່ໄດ້ພີ່ນ້ອງເອີຍ ເຮົາຕ້ອງຍ່າງຕາມຫຼັງຕາມກົ້ນເຂົາເຈົ້ານີ້ແຫຼະ. ເດ້ ເຂົາເຈົ້າເລີ່ມໄປແລ້ວພີ່ນ້ອງ ເລີ່ມໄປເຮັດວຽກແລ້ວນີ້ໄດ໋. ເປັນໜ້າກະດານເປັນແຖວໄປ ເຂົາເຈົ້າຊິຮູ້ແຕ່ທາງນີ້ຂຶ້ນເລີຍ. ເລີ່ມຮູ້ແລ້ວນີ້. ນີ້ແມ່ນເປັນຄັ້ງແລກທີ່ບ່າວຕຸກໄດ້ມາເຫັນເຂົາເຈົ້າຮູດເຂົ້າທຳອິດເລີຍ ກໍຄືແບບບໍ່ໄດ້ຮູດແລ້ວ ກໍຄືເລີ່ມຕົ້ນຮູດທຳອິດເລີຍນີ້ເນາະ. ໂອ້ ເຄືອມັນ ເຄື່ອງປູກຂອງຝັງນີ້ກໍຫຼາຍ ໝາກເຜັດກໍຫຼາຍພຸ້ນ ເຕັມເລີຍ. ນີ້ເລີ່ມຕົ້ນແລ້ວນີ້ ເລີ່ມຕົ້ນຊິຮູດແລ້ວພີ່ນ້ອງ. ບ່າວຕຸກລະແມ່ນເຂົ້າໃກ້ບໍ່ໄດ້ ຖ້າຢູ່ທາງຫຼັງລະໄດ້ ທາງໜ້ານີ້ກໍຄືຕາມທາງນີ້. ຊ່ວຍກັນແລ້ວເດ້ພີ່ນ້ອງເອີຍ ບາດນີ້. ຮູດແລ້ວບາດນີ້. ນີ້ແຫຼະຄືວິຖີຊີວິດຂອງເຂົາເຈົ້າແທ້ໆເນາະ ທີ່ນຳມາຝາກມາຕ້ອນພີ່ນ້ອງເນາະ ມີວິຖີຊີວິດຊາວລາວຮູດເຂົ້າ. ທາງນີ້ຍັງຮູດເອົາ ມັນສະດວກສະບາຍພີ່ນ້ອງເອີຍ ເວລາເຮົາຮູດເຂົ້າຮູດນ້ຳ. ຄັກເນາະ ໄຮ່ເພິ່ນ ເຂົ້າກໍງາມໆເນາະ. ໂອ້ ພື້ນໄຮ່ກວ້າງ ບໍ່ຮູ້ວ່າຊິໄດ້ຈັກກະສອບປີນີ້. ສອງສາວ ໄຮ່ສອງສາວສາມສາວເພິ່ນ ເຮັດຮ່ວມກັນກັບພໍ່ສຸລິນແມ່ສຸລິນ. ບັນຍາກາດຄັກສຸດ. ອັນນີ້ກຳລັງຮູດເຂົ້າຂຶ້ນມາໄວເນາະ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທືຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝ່ອນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ້ຍ.